ອ້າວ ໂອເຄພີ່ນ້ອງເອີຍ ເຮົາກໍເດີນທາງມາຮອດແລ້ວ. ເອົາ ສະບາຍດີພໍ່ນ້ອງກະທອງ. ສະບາຍດີ. ໂດຍ ສະບາຍດີ. ຄືວ່າໃຫ້ເຈົ້າອັນນີ້ເດີ ເອົາລົງເດີເນາະພີ່ນ້ອງເອີຍ ເອົາລົງ ເອົາຜ້າແຖບນີ້ລົງໄປ. ຕະປູຂ້ອຍກໍຊື້ມາໃຫ້ແຫຼະ ຕະປູມີທັງຜ້າແຖບ ພາກັນມາເອົາເດີ. ພີ່ນ້ອງເອີຍ ທາງລົດນ້ຳບາດານກໍມາເຈາະແລ້ວພີ່ນ້ອງເອີຍເນາະ. ເພິ່ນມາແຕ່ເຊົ້ານີ້ພີ່ນ້ອງ ເວລາບໍ່ທັນໄດ້ມາອັບເດດ. ນີ້ພີ່ນ້ອງເອີຍ ເພິ່ນກໍຂົນມາລົງຈາກລົດນະ. ສະບາຍດີນ້ອງກະທອງ. ເປັນໃດ ບໍ່ໜາວບໍ່? ຄືບໍ່ໃສ່ເສື້ອແຂນຍາວ? ສະບາຍດີແມ່ນ້ອງກະທອງ. ສະບາຍດີ. ເປັນຈັ່ງໃດ ໄດ້ຜ້າແຖບແລ້ວ? ດີໃຈ. ອັນນີ້ກໍຄືທາງອັນນັ້ນເດີ ທາງເອື້ອຍອ້າຍຈາກອາເມລິກາຄືເກົ່າເດີ. ໂດຍ. ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ເຮົາກະໄດ້ມາຢູ່ໃນຮ້ານຄ້າເນາະ ຫຼືວ່າຮ້ານຂາຍຜ້າແຖບພີ່ນ້ອງນີ້. ເບົາຫຼ້າກະນັດທາງລົດເບົາແກ້ວມາເນາະພີ່ນ້ອງເນາະ ນັດທາງລົດເບົາແກ້ວແລ້ວເນາະ ນັດທາງລົດເບົາແກ້ວໃຫ້ມາລາກແກ່ຜ້າແຖບພີ່ນ້ອງເອີຍເນາະ. ແລ້ວເຮົາກໍຊິມາສອບຖາມເບິ່ງວ່າມັນແຜ່ນເທົ່າໃດປັດຈຸບັນນີ້ເນາະພີ່ນ້ອງ ຫຼືວ່າມັນຊິຖືກ ຫຼືມັນຊິແພງ ຍັງບໍ່ຮູ້ເນາະພີ່ນ້ອງເນາະ. ນີ້ ຜ້າແຖບນີ້ພີ່ນ້ອງເອີຍ ເຮົາຈະເຂົ້າໄປຖາມເພິ່ນກ່ອນ ພີ່ນ້ອງ ເພິ່ນມາຖາມແປັບໜຶ່ງເນາະ. ປີນີ້ເຂົ້າຄົນມາຂາຍຫຼາຍພີ່ນ້ອງເອີຍ ຜົນດີຂະໜາດປີນີ້ເຂົ້າເນາະ ໃຜກໍມາຂາຍເຂົ້າເນາະ ເພິ່ນຊິມາຂາຍເຂົ້າ ແລະລະຊາວບ້ານເນາະ ເຂດນີ້ເພິ່ນຊິລາກມາຂາຍຢູ່ນີ້ເອງເນາະ ໃນຈຸດນີ້ ຫຼາຍໆໝ່ອງຫຼາຍບ່ອນ. ອັນນ່າ ຜ້າແຖບຫັ້ນນະ ໃຜຊື້ຜ້າແຖບ? 90 ແຜ່ນ. ແຜ່ນໜຶ່ງ 90 ເລີຍບໍ່? ເຮີ້ຍ ຄືຂຶ້ນ ຄືວ່າແຜ່ນ 80 ບໍ່ແມ່ນບໍ່? ມັນຂຶ້ນລາຄາ. ອໍ ແຜ່ນລະ 90 ພີ່ນ້ອງເອີຍ. ເອົາຂຶ້ນໃຫ້ແດ່ໄດ້ບໍ່? ຊິເອົາຈັກປະມານນັ້ນ 10 ກວ່າແຜ່ນນີ້ແຫຼະ. ປະມານ 16 ແຜ່ນກໍໄດ້. ນີ້ພີ່ນ້ອງເອີຍ ທາງລົດເບົາແກ້ວເພິ່ນກໍມາຮອດແລ້ວເນາະ. ສະບາຍດີ ສະບາຍດີ. ປະມານ 16 ແຜ່ນ ເບິ່ງກ່ອນ 15 ແຜ່ນກໍໄດ້ນະ ແຜ່ນໃຫຍ່ຢູ່ພີ່ນ້ອງເອີຍ 15 ແຜ່ນ ເອົາເຜື່ອໄວ້ເນາະ. ຖືວ່າແຜ່ນໃຫຍ່ເຕີບໄວ້ເນາະນີ້ ເອົາໄປເຜື່ອໄວ້ ເພິ່ນຊິອ້ອມອີກ ອັນນ່າ ຂັ້ນຫ້ອງອີກພີ່ນ້ອງເນາະ ເຜື່ອໄວ້ 15 ແຜ່ນ. ອັນນີ້ກໍເປັນຈຸດປະສົງຂອງທາງເອື້ອຍອ້າຍຈາກອາເມລິກາຄືເກົ່າເນາະພີ່ນ້ອງເນາະ. ເພິ່ນກໍບໍ່ປະສົງອອກນາມເນາະພີ່ນ້ອງເນາະ ແຕ່ວ່າເພິ່ນຢາກຊ່ອຍຄອບຄົວນີ້ຫຼາຍເພິ່ນວ່າເນາະ. ເຫັນຄອບຄົວນີ້ແລ້ວເພິ່ນວ່າ ເຮັດໃຫ້ເພິ່ນຄິດຮອດແຕ່ກີ້ເນາະພີ່ນ້ອງເນາະ. ເພິ່ນເຄີຍລຳບາກຄືຄອບຄົວນີ້ມາກ່ອນເພິ່ນວ່າເນາະ. ເພິ່ນກໍເລີຍຊ່ອຍເຂົ້າມາເນາະ ໃນຈຳນວນເງິນຢູ່ 300 ພີ່ນ້ອງເອີຍ 350 ເນາະ 300 ກວ່າພີ່ນ້ອງເອີຍ. ແລ້ວເພິ່ນກະ ໃຫ້ຄ່ານ້ຳມູກນ້ຳມັນຄືເກົ່າພີ່ນ້ອງເອີຍ ເພິ່ນບໍ່ໄດ້ຊ່ອຍແຕ່ຄອບຄົວຄົນທຸກຍາກເນາະ ເພິ່ນກໍຊ່ອຍທາງບ່າວຫຼ້ານຳແດ່ ເພິ່ນວ່າຄ່ານ້ຳມູກນ້ຳມັນປະມານ 30 ດອນ ເພິ່ນວ່າ. ເອົາ ກໍຂອບບຸນຂອບຄຸນເດີທາງເອື້ອຍອ້າຍເນາະ ຂອບບຸນຂອບຄຸນເນາະ ທີ່ໄວ້ໃຈໃຫ້ທາງບ່າວຫຼ້າເປັນສະພານບຸນໃຫ້ເນາະ ແລະກະຂອບບຸນຂອບຄຸນທີ່ຊ່ວຍເຫຼືອຄອບຄົວນີ້ພີ່ນ້ອງເອີຍເນາະ. ກໍຖືວ່າຂໍໃຫ້ເພິ່ນເນາະ ໄດ້ບຸນໄດ້ກຸສົນເນາະ. ໃນສ່ວນຂອງຄອບຄົວນີ້ກໍໜ້າສົງສານຢູ່ພີ່ນ້ອງເອີຍເນາະ ອັນມີສະມາຊິກຫຼາຍແຕ່ບໍ່ມີບ່ອນຢູ່ເນາະ ທຸກຍາກມາຕັ້ງແຕ່ພໍ່ແຕ່ແມ່ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ເອົາ ກໍຂໍໃຫ້ເພິ່ນຜູ້ທີ່ອັນນ່າຊ່ອຍກໍມີເນາະພີ່ນ້ອງເອີຍ ກະຈຳນວນຢູ່ 15 ແຜ່ນພີ່ນ້ອງ ແຜ່ນລະ 90 ພີ່ນ້ອງເອີຍເນາະ. ນີ້ ກໍຖືວ່າອັນໂຕເກົ່າມັນຫາຄ່ອນຂ້າງຈະໃຊ້ບໍ່ຄ່ອຍໄດ້ເນາະ ແຜ່ນເລະ ແຜ່ນອັນນີ້ຊະເພິ່ນເນາະ ມັນເລະເບິດແຫຼະ. ອັນນີ້ຄືເປັນແຜ່ນໃໝ່ເລີຍພີ່ນ້ອງ ແລ້ວກະທາງໄມ້ເນາະພີ່ນ້ອງເນາະ ໃນສ່ວນຂອງໄມ້ ເຂົາກໍບອກວ່າເຂົາຊິມາສົ່ງມື້ນີ້ແຫຼະພີ່ນ້ອງ ຖ້າມັນທັນເນາະ ຖ້າມັນທັນມື້ນີ້ກໍວ່າລະວ່າໃຫ້ເພິ່ນມາສົ່ງມື້ນີ້ເນາະ. ໂອເຄພີ່ນ້ອງເອີຍເນາະ ທາງອັນບ່າວຫຼ້າກໍຊິໄດ້ໄປຈ່າຍເງິນກ່ອນເນາະ ກໍຊິໃຫ້ຄ່າລັກແກ່ເພິ່ນມື້ນີ້ເພີ່ມຂຶ້ນເປັນ 200,000 ໃຊ້ 200,000 ພີ່ນ້ອງເອີຍເນາະ. ດຽວໂຊເຟີອອກກ່ອນເລີຍເດີ ເຮືອນໄກ່ທອງ ນ້ອງໄກ່ທອງ ຊົນນະພຸ້ນແຫຼະ. ໂອເຄ ປໍ ພີ່ນ້ອງເອີຍ ລົມ ດຽວເຮົາຊິໄປຈ່າຍກ່ອນພີ່ນ້ອງ ໄປຈ່າຍຄ່ານີ້ກ່ອນ ດຽວ ແລ້ວເຮົາຊິຊື້ຕະປູໄປນຳແດ່ພີ່ນ້ອງເອີຍ. ໂອ້ ຝຸ່ນເນາະ ຊື້ຕະປູນຳແດ່. ໄປທາງໃດແຫຼະເນາະ? ທັງເບິດເທົ່າໃດ? ຮະ? 1,350,000. ເອົາຕະປູແດ່ ເບິ່ງຕະປູຕອກນີ້ ຕະປູກຸບຫະ ເອົາໄປເພີ່ມອີກ ອັນນ່າ 2 ໂລ 2 ໂລ ເພາະວ່າມື້ນັ້ນຊື້ໄປໄດ້ ອັນນີ້ຊິຊື້ໄປຕອກຝາແຖບອີກພີ່ນ້ອງເອີຍເນາະ ຊື້ໄປໃຫ້ເພິ່ນ. ດຽວ ເອົາຕະປູກຸບຫາໂລໜຶ່ງເດີ ຕະປູອັນນ່າ ຕະປູ 85 ໂລໜຶ່ງ ເຮີ້ຍ ຕະປູ 8 2 ໂລ 2 ໂລກໍໄດ້ ຕະປູ 8 ຮະ ຕະປູ 8 ກັບຕະປູ 10 ເດີ ຕະປູ 10 ເອົາອີກອັນ ຕະປູ 10 ເອົາ 2 ໂລເດີ ຕະປູ 8 ກັບຕະປູ 10 ເພາະວ່າຕ້ອງໄປຕອກຄືຄາງ ຕອກໂຄງຫຼັງຄາອີກພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ເຮົາກໍໃຫ້ເພິ່ນເອົາໃຫ້ຕາມນີ້ແຫຼະເນາະ ແລ້ວກໍຊິຈ່າຍລວມເລີຍທີດຽວເນາະ. ອັນນີ້ໂລໜຶ່ງແມ່ນບໍ່? ກໍຈະຈ່າຍຄ່າຝາແຖບ ແລ້ວກໍທັງຕະປູນຳເນາະ 1,400,000 ເນາະ. ອັນນີ້ນັບເບິ່ງກ່ອນດູ ໃນລ້ານໜຶ່ງ 490,000 ບໍ່ລົດເລີຍບໍ່? 150,000 ທອນຢູ່ 10,000. ໂອເຄ. ເອົາເບີລາວເດີ. ເອົາ ພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ ໂອ້ ໜັກພໍສົມຄວນ ເອົາໄປໃຫ້ຊຸມເພິ່ນກ່ອນ ພີ່ນ້ອງເອີຍ ເນາະ. ໂອເຄ ພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ເອົາໄປມອບໃຫ້ເພິ່ນເນາະ ພ້ອມທັງອັນຝາແຖບ ພີ່ນ້ອງເອີຍ. ໂອເຄ ໄປພໍ້ກັນຢູ່ບ້ານນ້ອງໄກ່ທອງເລີຍ ພີ່ນ້ອງເອີຍ. ເຮົາກໍເດີນທາງມາຮອດແລ້ວ. ເອົາ ສະບາຍດີ ພໍ່ນ້ອງໄກ່ທອງ. ສະບາຍດີ. ໂດຍ ສະບາຍດີ. ຄືວ່າໃຫ້ເຈົ້າອັນນີ້ເດີ ເອົາລົງເດີ ເນາະ ພີ່ນ້ອງເອີຍ ເອົາລົງ ເອົາຝາແຖບນີ້ລົງໄປ. ຕະປູຂ້ອຍກໍຊື້ມາໃຫ້ແຫຼະ ຕະປູມີທັງຝາແຖບ ພາກັນມາເອົາເດີ. ພີ່ນ້ອງເອີຍ ທາງລົດນ້ຳບາດານກໍມາເຈາະແລ້ວ ພີ່ນ້ອງເອີຍເນາະ. ເພິ່ນມາແຕ່ເຊົ້ານີ້ ພີ່ນ້ອງ ເວລາບໍ່ທັນໄດ້ມາອັບເດດ. ນີ້ພີ່ນ້ອງເອີຍ ເພິ່ນກໍຂົນມາ ລົງຈາກລົດນະ. ສະບາຍດີນ້ອງໄກ່ທອງ. ເປັນໃດ ບໍ່ໜາວບໍ່? ຄືບໍ່ໃສ່ເສື້ອແຂນຍາວ? ສະບາຍດີແມ່ນ້ອງໄກ່ທອງ. ສະບາຍດີ. ເປັນຈັ່ງໃດ ໄດ້ຝາແຖບແລ້ວ? ດີໃຈ. ອັນນີ້ອັນ ກໍຄືທາງອັນນັ້ນເດີ ທາງເອື້ອຍອ້າຍຈາກອາເມລິກາຄືເກົ່າເດີ. ໂດຍ. ທີ່ວ່າເພິ່ນຊ່ອຍຊື້ເຂົ້າຂອງເນາະ. ໂດຍ. ຊື້ສັງກະສີໃຫ້. ໂອ້ ເຮົາລືມຊື້ສັງກະສີນີ້ຫວ່າ. ເຮີ້ຍ ຈິບຫາຍ. ເຮັດຈັ່ງໃດລະບາດນີ້? ລືມຄັກອີ່ຫຼີ ຊື້ແຕ່ຕະປູ ສັງກະສີຂາດອີກສາມແຜ່ນເນາະ. ໂດຍ. ໂອ້ຍ ໄປແບກເອົາກໍໄດ້ ບໍ່ເປັນຫຍັງເນາະ. ໂດຍ. ດຽວເຮົາຊິພາໄປເອົາຈັກໜ່ອຍ ໄປແບກເອົາເນາະ. ໂດຍ ໂດຍ. ເອົາມັດໃສ່ໜ້າກໍໄດ້. ໂດຍ. ເອົາ ກະຢ່າມັນພີ່ນ້ອງເອີຍ ເຮົາຊິພາເພິ່ນໄປຊື້ ແລ້ວກະໃຫ້ເພິ່ນແບກເອົາ ວ່າລາວຈະເປັນຄົນຂັບລົດເອງເນາະ. ຄຸນນ້ອງພອນກະ ອັນນີ້ເສື້ອໃໝ່ ໃຜຊື້ໃຫ້ນີ້? ຮະ? ອໍ ເອື້ອຍຊື້ໃຫ້. ໂອ້ ເຫັນນຸ່ງເສື້ອໂຕເກົ່າ. ເອື້ອຍມາແຕ່ໃສເບາະ? ເອື້ອຍມາແຕ່ບ້ານນາປະຕູ. ໂອ້ ເພິ່ນມາແຕ່ໄທບໍ? ບໍ່. ອໍ ເພິ່ນມາແຕ່ບ້ານຜົວເພິ່ນ. ໂດຍ ໂດຍ. ອັນນັ້ນບໍ? ໂດຍ ໂດຍ ໂດຍ. ອໍ ໂອ້ ເອື້ອຍເພິ່ນເນາະໂຕນີ້. ໂດຍ ສະບາຍດີເດີ. ໂອ້ ອັນນ່າ ຄືເຄີຍເຫັນຢູ່ບ້ານນາປະຊູບໍ? ແມ່ນ ບ້ານນາປະຊູ. ໂອ້ ໂຕເຈົ້າໄປຖາມຫັ້ນເດ້ ຢູ່ອັນນ່າ ຢູ່ນາໂຄກ. ໂອ້ ອັນ ຢູ່ໃນບ່ອນນັ້ນ ບ້ານນ້ອງຕຸ້ຍຫັ້ນບໍ? ແມ່ນ. ໂອ້ ຢູ່ບ້ານນ້ອງຕຸ້ຍພີ່ນ້ອງ ບ້ານທີ່ວ່າຫຼ້າເຄີຍໄປຊ່ອຍຢູ່ທາງບ້ານນາປະຊູພີ່ນ້ອງເອີຍເນາະ. ສະບາຍດີນ້ອງ. ພາກັນເຮັດຫຍັງກິນນະມື້ນີ້? ຊິຕຳໝາກຫຸ່ງ. ໂອ້ ເອົາໝາກຫຸ່ງມາແຕ່ບ້ານພຸ້ນບໍ? ໝາກກະທິນນະ ມາແຕ່ໃສໝາກກະທິນນີ້? ໂອ້ ໂດຍ ອັນນີ້ຄືນ້ອງນາງເນາະ. ນ້ອງປຸ້ຍຕົວນັ້ນເນາະ ນ້ອງປຸ້ຍ. ສະບາຍດີນ້ອງປຸ້ຍ. ຂົນນ້ຳບໍ່ມື້ນີ້? ເມື່ອຍບໍ່? ບໍ່ໜາວບໍ່? ມັນຖືກປຽກນ້ຳ. ໜາວຢູ່ເນາະ. ເອົາຜ້າແຖບມາໃຫ້ພີ່ນ້ອງເອີຍ. ເອົ້າ ອັນນ່າ ມາ ມາຢືນຢູ່ພີ້ ມາຂອບບຸນຂອບຄຸນຜູ້ໃຫຍ່ເພິ່ນເນາະ ພີ່ນ້ອງເອີຍ. ກໍຊິໃຫ້ທາງອັນຄອບຄົວອັນນ້ອງໄກ່ທອງເນາະ ຫຼືທັງພໍ່ທັງແມ່ ທັງເອື້ອຍທັງນ້ອງເພິ່ນເນາະ ນີ້ແຫຼະ ນີ້ພີ່ນ້ອງເອີຍ ຊິໄດ້ສອບຖາມຄວາມຮູ້ສຶກກ່ອນພີ່ນ້ອງເອີຍ. ລົດນ້ຳບາດານກໍມາເຈາະແລ້ວພຸ້ນພີ່ນ້ອງເອີຍເນາະ ກໍຖືວ່າເພິ່ນມາແຕ່ເຊົ້ານີ້ພຸ້ນ ນີ້ ມານັ່ງພີ້ ພີ່ນ້ອງເອີຍ. ພີ່ນ້ອງເນາະ ຫຼັງຈາກທີ່ເພິ່ນກໍເອົາລົງເສັດເປັນທີ່ຮຽບຮ້ອຍເນາະ ທາງວາລາກໍຊິໄດ້ສອບຖາມຄວາມຮູ້ສຶກເພິ່ນເລັກໆນ້ອຍໆເນາະພີ່ນ້ອງ. ເອົາ ບາດນີ້ອົດເອົາກ່ອນເດີ ສົງສາມອັນໄມ້ມາເນາະ ກໍຊິໄດ້ເຮັດເນາະ ເພາະວ່າອັນນີ້ ເອົາອັນນີ້ຜ້າແຖບນີ້ລົງໄວ້ກ່ອນເນາະ. ແລ້ວວ່າໄມ້ນີ້ ເພິ່ນເວົ້າຄ່າວໆ ໜ້າຈະເປັນຕອນແລງເດີ ເພິ່ນຊິມາສົ່ງໄມ້ເນາະ. ອັນນີ້ກະເບິດໄປໃນຈຳນວນຢູ່ 1,490,000 1,490,000 ເດີ ທັງເບິດຫັ້ນ 15 ແຜ່ນ ແລ້ວກະຕະປູອີກ. ເອົາ ດຽວເອົາຕະປູກ່ອນພີ່ນ້ອງ ລືມຕະປູແລ້ວ. ນີ້ພີ່ນ້ອງ ຕະປູເດີ ຕະປູຕອກອັນນີ້ຫາຄົບຊຸດເລີຍ ມີຕະປູ 8 ກັບຕະປູ 10 ເດີ ຕອກຄືຄ້າງເນາະ. ຫຼັງຈາກໄມ້ມາແລ້ວເນາະ ຄືເຮັດນີ້ ເຮັດເອງໄດ້ເນາະ ພໍມີຄວາມຮູ້ຢູ່ດອກເນາະ ພໍໄດ້ຢູ່ເນາະ. ມັນກໍຊິໄດ້ລົດຄ່າສ້າງເນາະ ລູກຊາຍເພິ່ນກໍເຮັດໄດ້ເນາະ ພາກັນເຮັດໄດ້ຢູ່ເນາະ. ກໍຄືເຮົາເວົ້າຫັ້ນແຫຼະເດີ ອັນນ່າ ຖ້າມັນບໍ່ພໍກັນນອນກະເກາະໄປ ເພາະວ່າຜ້າແຖບນີ້ໜ້າຈະເຫຼືອຢູ່ ຫຼືວ່າບໍ່ພໍກະຂອງເກົ່າຊຸມເຈົ້າ ອັນນ່າ ເກັບໃສ່ນຳແດ່ເນາະ ເດີ. ດີໃຈຢູ່ບໍ່ໄກ່ທອງມື້ນີ້? ໄດ້ທັງນ້ຳ ໄດ້ທັງອັນຜ້າແຖບ ໄດ້ທັງອັນຫຼັງຄາກະຕ໊ອບໃໝ່ເນາະ. ຢູ່ອົດເອົາກ່ອນເນາະ ສົງສາມມີເຮືອນມີຊານພີ່ນ້ອງເອີຍ. ງົບເຮັດເຮືອນເຮັດຊານກໍຍັງບໍ່ທັນໄດ້ມີເນາະ ທາງຜ່ານທາງບໍ່ຫຼ້າເດີ. ແຕ່ເປັນຈັ່ງໃດ ທາງບ່າວພອນມີງົບເຮັດເຮືອນເຮັດຊານຢູ່ບໍ່? ມີຢູ່ບໍ່? ເພິ່ນເວົ້າໃຫ້ຟັງຢູ່ບໍ່? ເພິ່ນມີຂ່າວດີມາແຈ້ງຢູ່ບໍ່? ອ້າວ ຄືຊິເປັນເລື່ອງດີແທ້ເນາະ. ອັນນີ້ກະຢູ່ໄປກ່ອນເນາະ. ອ້າວ ພີ່ນ້ອງເອີຍ ກະດີມົກດີໃຈນຳ ດີມົກດີໃຈນຳເດີ. ເປັນໃດເຈົ້າ ຄວາມຮູ້ສຶກ? ດີໃຈ. ເຈົ້າເດ? ຄໍກະແຫບ. ເປັນຫວັດບໍ່? ອັນນ່າ ນ້ອງປຸ້ຍເດສະ? ດີໃຈ. ໜາວບໍ່? ຊິແງດບໍ່? ໂດຍ. ອໍ ມັນຈົນຢາກເປັນນ້ຳແຂງພີ່ນ້ອງ. ຂົນນ້ຳ ຂົນຈັກຮອບແລ້ວນ້ຳ? ສາມ. ສາມຮອບແລ້ວ. ໂດຍ. ຂົນສາມຮອບແລ້ວພີ່ນ້ອງເອີຍ. ເມື່ອຍບໍ່? ເມື່ອຍ. ຕາມຫຼັກບໍ່ເມື່ອຍນະ ຂົນເຮັດໃຫ້ຂອງເຈົ້າຂອງນະເນາະ. ສູ້ໆ ເຮັດໃຫ້ເຈົ້າຂອງເອງ. ບໍ່ເມື່ອຍ. ບໍ່ເມື່ອຍແລ້ວ ໄດ້ຂອງຟຣີເນາະ. ໂດຍ. ແມ່ນບໍ່ແລະ? ໂດຍ. ດີໃຈເນາະ. ໂດຍ. ໄດ້ຄົບເບິດເລີຍພີ່ນ້ອງເອີຍ ບາດນີ້ ບໍ່ໄດ້ເມື່ອຍແລ້ວ ກໍດີໃຈຕະຫຼອດ. ຕາມຫຼັກແຮງດີໃຈແລ້ວ ບໍ່ຕ້ອງເມື່ອຍ. ໂດຍ. ສູ້ໆເດີ ໄດ້ຂອງເອງບໍ່ຕ້ອງເມື່ອຍ. ໂດຍ. ເຮັດໃຫ້ເຈົ້າຂອງເນາະ ກໍເຮັດໃຫ້ຄົນອື່ນຍັງວ່າເມື່ອຍ. ໂດຍ. ແມ່ນບໍ່? ໂດຍ. ມີແຕ່ວ່າເຮົາອອກເຫື່ອອອກແຮງຊື່ໆເນາະ. ໂດຍ. ແມ່ນບໍ່ແລະ? ໂດຍ. ບາດນີ້ເງິນເຮົາກໍບໍ່ໄດ້ອອກບາດນີ້ ແມ່ນບໍ່ແລະ? ໂດຍໆ ໄປຫາຮັບຈ້າງກິນເຂົ້າແຕ່ປິດດຽວ. ຊິເມື່ອຍແຫຼະ. ຫັ້ນ ຂະໜາດໄປຫາຮັບຈ້າງຍັງໄດ້ມື້ລະປິດເນາະ. ໂດຍ. ອັນນີ້ພັດວ່າມູນຄ່າເຈາະນ້ຳກໍຕັ້ງວ່າ 4 ລ້ານ ແລະບາດນີ້ ອັນນີ້ອີກ ໂອ້ຍ ຫຼາຍຢ່າງບາດນີ້ ວ່າດິນອີກບາດນີ້ເນາະ. ໂດຍໆ. ມີແຕ່ວ່າສູ້ແຫຼະ ສູ້ໆເອົາ ຍິ້ມ ດີໃຈ. ຫຸ່ນ ຍິ້ມເປີຍໆໂລດເນາະ. ດີໃຈ ດີໃຈຫຼາຍໆ. ຟ້ອນໃຫ້ເບິ່ງເດີບາດນີ້ເດີ ຄັນດີໃຈ. ໃຜຊິຟ້ອນເອົາ? ຮະ? ນ້ອງປຸ້ຍຊິຟ້ອນບໍ່? ຮະ? ຟ້ອນໂລດ ດີໃຈ. ຊິຟ້ອນບໍ່? ເປີດເພງກໍເປັນຟ້ອນ. ບໍ່ເພງກໍມ່ວນແຫຼະເນາະ ຄົງໄດ້ຂອງຟຣີ. ເອົາ ອັນນີ້ກະຄືວ່າເພິ່ນເອັນດູເມດຕາສົງສານຊຸມເຈົ້າຄືເກົ່າເດີ. ຂອງໂຕນີ້ກະຄືທາງເອື້ອຍອ້າຍຈາກອາເມລິກາເດີ ເພິ່ນກໍບໍ່ປະສົງອອກຊື່ອອກສຽງອອກນາມເດີເນາະ ເພາະວ່າເພິ່ນຊ່ອຍດ້ວຍໃຈເນາະ ເພິ່ນກໍບໍ່ໄດ້ຫວັງອີ່ຫຍັງອັນຈາກຊຸມເຈົ້າເດີ. ເຈົ້າ ເຈົ້າ. ຄືວ່າຊຸມເຈົ້າເປັນຄອບຄົວໜຶ່ງທີ່ເນາະ ອັນທີ່ວ່າທຸກມາແຕ່ຕັ້ງກຳເນີດແຫຼະເນາະ. ເຈົ້າ ເຈົ້າ. ຄືເຮົາເວົ້າຕັ້ງແຕ່ແລກແຫຼະພີ່ນ້ອງເນາະ ບໍ່ມີບ່ອນຢູ່ບ່ອນອາໄສ ທີ່ດິນກໍອາໄສຢູ່ນຳເຂົາເນາະ. ໂດຍ. ກໍມີແຕ່ວ່າຕໍ່ໄປນີ້ ອັນນ່າ ຕັ້ງມົກຕັ້ງໃຈເດີ ສູ້ຕໍ່ໄປເດີ. ໂດຍ. ຄືເພິ່ນເວົ້າແຫຼະ ເພິ່ນບໍ່ໄດ້ຂໍອີ່ຫຍັງຫຼາຍ ຂໍແຕ່ວ່າເປັນຄົນທີ່ດຸໝັ່ນ ອັນນ່າ ແບບວ່າຂະຫຍັນ ສູ້ຕໍ່ໄປ ຫ້າມຂີ້ຄ້ານ ເພິ່ນວ່າ ຂໍຊ່ອຍເຫຼືອໄປແລ້ວກະ ອັນ ຂໍຊ່ອຍເຫຼືອໄປແລ້ວກະ ຄືເຮົາເວົ້າຫັ້ນແຫຼະ ໃຫ້ມີນ້ຳໃຈເດີ ຊ່ອຍເຫຼືອຄົນອື່ນນຳເນາະ ເພິ່ນກໍຢາກເຫັນວ່າຊີ້ ໃຫ້ເຮົາມີນ້ຳມົກນ້ຳໃຈເນາະ. ຖ້າເວົ້າງ່າຍໆ ຄົນເຮົາເປັນຄົນດີຫັ້ນນະ ເປັນຄົນດີມີນ້ຳໃຈເນາະ. ສົມມຸດວ່າ ອັນ ຄືວ່າຊີ້ແຫຼະນີ້ ຊ່ວຍເຫຼືອເຊິ່ງກັນແລະກັນເນາະ ໃນຄອບຄົວເຮົາ ຫ້າມທະເລາະເບາະແວ້ງກັນເດີ ຊ່ອຍແລ້ວກໍຢູ່ນຳກັນໄປຊີ້ແຫຼະເດີ. ຄືເລື່ອງດິນເລື່ອງດອນນີ້ກໍບໍ່ມີໃຜມີສິດຂາຍໄດ໋. ເຈົ້າ ເຈົ້າ. ຂາຍບໍ່ໄດ້ເດ້ ກູຊື້ໃຫ້ຢູ່ເນາະ. ໂດຍ. ແຕ່ເພິ່ນກໍຕິມາຫຼາຍເດ້ວ່າ ຄອບຄົວອື່ນນະ ເພິ່ນວ່າ ຊ່ອຍເຫຼືອແລ້ວກະແບບເອົາໄປຂາຍ ເອົາຫຍັງອັນນີ້ໄປຂາຍ. ອັນນີ້ຊຸມເຈົ້າເປັນຄອບຄົວດຽວກັນ ກໍມີແຕ່ວ່າ ອັນ ຊ່ອຍກັນສ້າງຂຶ້ນມາແຫຼະ ຫາຢູ່ຫາກິນຕໍ່ໄປເດີ ໄດ້ຍິນບໍ່? ພໍ່ນ້ອງ ເອົາ ພີ່ນ້ອງເອີຍ ກໍມີແຕ່ວ່າ ອັນນີ້ກະເອົາຮອດມື້ຮອດຍາມມາຂັນຫ້ອງໃຜຫ້ອງມັນເນາະ. ໂດຍ. ຜ້າແຖບນີ້ ເຮົາກໍຊື້ມາເຜື່ອໄວ້ ຖ້າບໍ່ພໍກໍບອກ ຖ້າມັນຂາດຈັ່ງໃດ ເພາະວ່າງົບປະມານກໍຊິໃຊ້ ອັນ ຈົນກວ່າຈະແລ້ວ ອັນ ຫຼັງຄາອີ່ຫຍັງຂອງເຈົ້າຫັ້ນແຫຼະເນາະ ກໍຊິໃຊ້ເບິດເລີຍ ງົບເພິ່ນຝາກມາໃຫ້ນີ້ເນາະ ເດີ. ໂດຍ. ເພາະວ່າເຮົາຊິມາຕິດຕາມເບິ່ງມື້ອື່ນນີ້ ສົງໄສຊິໄດ້ເຮັດເນາະ ມື້ອື່ນເນາະ. ເຈົ້າ ເຈົ້າ. ຊິໄດ້ເຮັດ ຖ້າວ່າໄມ້ມາ ພີ່ນ້ອງເອີຍເນາະ. ເອົາ ໂອເຄເດີ ກະຊິໃຫ້ຊຸມເຈົ້າເດີ ຂອບບຸນຂອບຄຸນຜູ້ທີ່ມີພະຄຸນເດີ ຄືທາງເອື້ອຍອ້າຍຈາກອາເມລິກາເດີ ທີ່ເພິ່ນຊ່ວຍເຫຼືອມາເນາະ ກະໃຫ້ຊຸມເຈົ້າຂອບບຸນຂອບຄຸນເພິ່ນເດີ. ເອົາ ພ້ອມກັນພະນົມມືຂຶ້ນ. ເອົາ ໂອເຄ ເອົາ ຂອບບຸນຂອບຄຸນເພິ່ນ ເວົ້າດັງໆ. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ ຄວາມເຈັບຢ່າມີ ຄວາມໄຂ້ຢູ່ ໂດຍ ອາຍຸໝັ້ນຂວັນຍືນ ໂດຍ ຄວາມເຈັບຢ່າໃຫ້ໄດ້ ຄວາມເຈັບຢ່າໃຫ້ມີ. ເວົ້າອີກ ເອົາ ຕາຍບໍ່ ບໍ່ເປັນປາກ ຮະ ບໍ່ເປັນປາກ. ໂດຍ. ຈັກອີ່ຫຍັງພີ່ນ້ອງເອີຍ ໝູ່ໜຸ່ມຕຸ່ມຕິ່ມໄປໝົດແລ້ວຫັ້ນ. ເອົາ ກະນີ້ແຫຼະພີ່ນ້ອງເອີຍ ກະຂໍໃຫ້ຜູ້ໃຫຍ່ເນາະ ທີ່ຊ່ວຍໃນເຂດນີ້ເນາະ ທີ່ຊ່ວຍເຫຼືອຊຸມເຈົ້າເນາະ ທັງເອື້ອຍອ້າຍຈາກອາເມລິກາເນາະ ກະຂໍໃຫ້ເພິ່ນເນາະ ຈົ່ງມີແຕ່ຄວາມສຸກເນາະ ຄວາມຈະເລີນເນາະ ຈະເລີນໃນສິນໃນທຳເນາະ ຫາເງິນຫາຄຳເນາະ ກະໃຫ້ໄດ້ງ່າຍເນາະ ໃຫ້ມີເງິນທອງຫຼັ່ງໄຫຼເຂົ້າມາເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ຫາຍພະຍາດໂລຄາ ອາຍຸໝັ້ນຂວັນຍືນເດີ ເອື້ອຍອ້າຍເນາະ. ເອົາ ໃຫ້ບຸນຄ້ຳນຳສູ່ເນາະ ແລ້ວກະ ອັນນ່າ ບຸນຮັກສາພີ່ນ້ອງເອີຍ ເທວະດາຄຸ້ມຄອງໝູ່ເຈົ້າ ທັງເອື້ອຍອ້າຍ ແລ້ວກະຄອບຄົວເພິ່ນເນາະ. ເອົາ ໂອເຄພີ່ນ້ອງເອີຍ ກະດີມົກດີໃຈເດີ ສູ້ໆໄປກ່ອນ ອົດເອົາກ່ອນເດີ. ໃນມື້ນີ້ກະມີຂ່າວດີທັງສອງຢ່າງຫັ້ນແຫຼະ ເອົາ ມີທັງນ້ຳບາດານກະມາເປັນທີ່ຮຽບຮ້ອຍເນາະ. ໃນສ່ວນຂອງນ້ຳບາດານກະ ພີ່ນ້ອງເອີຍ ກະເປັນຂອງທາງອັນແມ່ຕູ້ເດີ ແມ່ຕູ້ USA ເດີ ເພິ່ນກະເປັນຄົນໜຶ່ງເດີ ທີ່ວ່າຊ່ວຍເຫຼືອເນາະ ອັນທາງຄອບຄົວຄົນທີ່ດ້ອຍເນາະ ຄືວ່າດ້ອຍໂອກາດເນາະ ບໍ່ມີອີ່ຫຼີເນາະ ເພິ່ນເຫັນ ເພິ່ນກະຊ່ອຍເນາະ ເພິ່ນກະຊ່ອຍຫຼາຍໆໝ່ອງຫຼາຍໆບ່ອນເນາະ. ໂດຍ. ບາງບ່ອນເພິ່ນກະຊ່ອຍເຮັດເຮືອນເປັນຫຼັງ ໂຫ ລາຄາເປັນໝື່ນຫຼຽນເນາະ ບາງບ່ອນເພິ່ນກະເວົ້າໃຫ້ຟັງເນາະ ຫຼາຍໆໝ່ອງຫຼາຍໆບ່ອນເພິ່ນຊ່ອຍມາເນາະ. ໂດຍ. ແຕ່ຄືຊຸມເຈົ້ານີ້ເພິ່ນກະຊ່ອຍດ້ວຍໃຈເດີ. ໂດຍ. ເຈາະນ້ຳ ແລ້ວກະບໍ່ແນ່ກະຊິໄດ້ເຮັດໂຄງຫຼັງຄາອີ່ຫຍັງ ຄືເຮົາເຮັດໃຫ້ຄອບຄົວອື່ນໆນັ້ນເດີ. ໂດຍ. ອົດເອົາກ່ອນເນາະ. ໂດຍ. ຊິໄດ້ໃຊ້ແຫຼະ ພາຍໃນມື້ນີ້ແຫຼະ ເຈາະແລ້ວ ມື້ອື່ນກໍສູບຂຶ້ນມາໃຊ້ໄດ້ເລີຍ ຊິບໍ່ໄດ້ໄປຫາບໄກອີກບາດນີ້ເນາະ. ເອົາ ພີ່ນ້ອງເອີຍ ກະເນາະ ຂອບຄຸນທຸກໆທ່ານເນາະ ແລ້ວກະຂອບຄຸນ FC ທຸກໆຄົນເນາະ ທີ່ເບິ່ງຄລິບໂດຍທີ່ບໍ່ຂ້າມໂຄສະນາເນາະ. ທາງວາລາກະດີມົກດີໃຈເນາະ ຂອບຄຸນຜູ້ໃຫຍ່ທຸກໆຄົນທີ່ຢູ່ຄຽງຂ້າງທາງວາລາມາຕະຫຼອດເນາະ ແລ້ວກະຊ່ວຍເຫຼືອຄຽງຂ້າງວາລາໄປເນາະ. ວາລາກະດີມົກດີໃຈຫຼາຍ ແລ້ວກະຂໍໃຫ້ຜູ້ໃຫຍ່ທຸກໆທ່ານ ແລ້ວກະ FC ທຸກໆທ່ານທີ່ຮັບຊົມໂດຍທີ່ບໍ່ຂ້າມໂຄສະນາເນາະ. ຖ້າບໍ່ຊ່ວຍຫຍັງກະກົດໄລກົດແຊແຫຼະພີ່ນ້ອງ ແລ້ວກະເບິ່ງຄລິບທີ່ບໍ່ຂ້າມໂຄສະນາ ພໍໃຫ້ວາລາມີລາຍໄດ້ເລັກໆນ້ອຍໆ ຊ່ວຍເຫຼືອສັງຄົມຕໍ່ໄປພີ່ນ້ອງເອີຍ. ກະຄືວ່າ ໜຶ່ງໄລເທົ່າກັບໜຶ່ງກຳລັງໃຈເນາະພີ່ນ້ອງເນາະ. ບາງເທື່ອກະຊິບໍ່ມີໂອກາດຕອບເມັ້ນຕອບຫຍັງ ກະຂໍໂທດຂໍອະໄພນຳ FC ທຸກໆທ່ານເນາະ. ວາລາກະຂໍໂທດເນາະ ເພາະວ່າບາງເທື່ອກະຫຍຸ້ງວຽກຫຍຸ້ງງານຄືວ່າຊີ້ເນາະ. ກະຍັງຊິເຂົ້າໄປຕິດຕາມທາງຄອບຄົວນ້ອງແນນນາ ມື້ນີ້ກະຮູ້ສຶກວ່າ ຫຼືວ່າຮູ້ຂ່າວວ່າເພິ່ນຊິໄດ້ຂຸດອັນຫ້ອງນ້ຳແຫຼະພີ່ນ້ອງ. ທາງວາລາກະຊິໄປຕິດຕາມເບິ່ງກ່ອນເນາະ. ຕ້ອງຂໍໂທດຂໍອະໄພນຳທາງອັນຜູ້ໃຫຍ່ທີ່ຜ່ານວາລາມາ ວາລາກະຍັງບໍ່ໄດ້ທັນໄດ້ໄປຕິດຕາມເພິ່ນຢູ່ພີ່ນ້ອງເອີຍເນາະ. ກະສອງສາມມື້ແລ້ວບໍ່ໄດ້ເຂົ້າໄປເນາະ ມື້ນີ້ກະຊິໄດ້ເຂົ້າໄປຕິດຕາມເພິ່ນຢູ່. ເອົ້າ ພີ່ນ້ອງເອີຍເນາະ ກະຊິໄດ້ຈ່າຍຄ່າລົດນຳແດ່ພີ່ນ້ອງເອີຍເນາະ ຄ່າລົດອັນທາງບ່າວແກ້ວເພິ່ນເນາະພີ່ນ້ອງເນາະ. ກະຖືວ່າຂຶ້ນເນາະ ຂຶ້ນໃຫ້ເພິ່ນເນາະ ເປັນ 200,000 ພີ່ນ້ອງເນາະ ເພາະວ່າເພິ່ນກະຕ້ອງຄ່ານ້ຳມູກນ້ຳມັນເນາະ ຄ່າເສຍເວລາເນາະ. ກະຄືວ່າອັນນີ້ກະບໍ່ແມ່ນວ່າອັນແບບວ່າຈ້າງເພິ່ນດອກ ຄືວ່າເພິ່ນກະຊ່ອຍດ້ວຍໃຈພີ່ນ້ອງ ຊ່ອຍດ້ວຍໃຈມາຕະຫຼອດເນາະ. ຖ້າເກີດວ່າຫາລົດຄົນອື່ນນີ້ ເພິ່ນກະຊິບໍ່ມາ ບໍ່ມີເວລາມາ ຫຼືວ່າເພິ່ນກະຊິເອົາແພງເນາະ. ຂະໜາດແກ່ທຸກໆຄັ້ງນີ້ເປັນພັນບາດເນາະພີ່ນ້ອງ. ອັນນີ້ກະຄືວ່າ ລຽກວ່າອັນນ່າ ລົດທີ່ເພິ່ນໃຊ້ງານຢູ່ປັດຈຸບັນນີ້ກະຄືວ່າ ເພິ່ນເປັນລົດສາຍບຸນກະວ່າແມ່ນເນາະພີ່ນ້ອງ. ເພິ່ນກະລຽກໃຊ້ລຽກຫາເພິ່ນໄດ້ເນາະ ກະໃນລາຄາແບບວ່າ ຖ້າຈ້າງກະຄືຊິແພງຫັ້ນແຫຼະພີ່ນ້ອງ. ອັນນີ້ກະເຮົາແບບກັນເອງເນາະ ກະຄືວ່າຕ່າງອັນຢາກໃຫ້ເພິ່ນຄ່ານ້ຳມູກນ້ຳມັນເນາະ ຄ່ານ້ຳມູກນ້ຳໃຈເນາະພີ່ນ້ອງ. ທາງອັນຄອບຄົວເພິ່ນກະຫາເຊົ້າກິນຄ່ຳຄືກັນ ທາງອັນວາລາກະຊ່ວຍເຫຼືອເພິ່ນມາຕະຫຼອດເນາະພີ່ນ້ອງເນາະ. ແລ້ວກະເປັນຄອບຄົວໜຶ່ງເນາະ ທີ່ກະບໍ່ມີຫຍັງ ກະຄືຄອບຄົວຊຸມເຈົ້ານີ້ແຫຼະເດີ ແຕ່ກ່ອນເນາະ. ທາງອັນທີມງານຊຸມເຮົາກະໄດ້ຊ່ອຍໄປ ກະໄດ້ມີເຮືອນມີຫຍັງ ມີອັນທາງລົດໄຖນີ້ແຫຼະ ພໍໄດ້ໃຊ້ງານ ແລ້ວກະອາໄສຕິດຕາມທາງສາຍບຸນໄປພີ່ນ້ອງເອີຍເນາະ ພໍໄດ້ຊ່ວຍເຫຼືອກັນເຊິ່ງກັນແລະກັນເນາະ. ກະນີ້ແຫຼະ ກະຊິໃຫ້ເປັນນ້ຳຈິດນ້ຳໃຈພີ່ນ້ອງເອີຍ ກະຂຶ້ນໃຫ້ເພິ່ນເນາະ ພໍໄດ້ໄປຊື້ຢູ່ຊື້ກິນພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. 200,000 ພີ່ນ້ອງເອີຍ ກະຊິໃຊ້ເງິນທາງເອື້ອຍອ້າຍຄືເກົ່າຫັ້ນແຫຼະ. ເຈົ້າເອົາ 200,000 ດຶງເອົາ. ມືຈັບອັນກ້ອງຢູ່ພີ່ນ້ອງເອີຍ ໃຫ້ເພິ່ນດຶງເອົາ 200,000 ໂອເຄເດີ. ເອົາ ໂອເຄ ຂອບຄຸນ ຂອບຄຸນທາງຜູ້ໃຫຍ່ເພິ່ນ ຂອບຄຸນເດີຜູ້ໃຫຍ່ໃຈດີທີ່ຊ່ວຍເຫຼືອ ໂດຍ ທາງຄອບຄົວອ້າຍແກ້ວ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ. ໂອເຄພີ່ນ້ອງເອີຍ ກະຊິໄດ້ສຳພາດສູ່ເພິ່ນຕໍ່ເນາະ. ໂອເຄ ເອົາ ໂອເຄ ໂອເຄພີ່ນ້ອງເອີຍ ກະຊິບໍ່ໄດ້ເວົ້າຫຼາຍແຫຼະເນາະພີ່ນ້ອງ ຍາຍຫ່າງພີ່ນ້ອງເອີຍ. ຄລິບນີ້ກະຊິໄດ້ຈົບລົງກ່ອນ ຊິຂໍລາກ່ອນເດີ ກະຊິໄປຕິດຕາມລົດເຈາະນ້ຳບາດານພຸ້ນແຫຼະ ແລ້ວກະຊິໄດ້ຈ່າຍເງິນອີ່ຫຍັງກ່ອນເນາະ. ເອົາ ພີ່ນ້ອງເອີຍ ທາງວາລາກະຊິຂໍຕົວລ່ຳລາໄປກ່ອນເນາະ. ຄລິບນີ້ກະຊິໄດ້ຈົບແຕ່ພຽງເທົ່ານີ້ ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.